ເຈົ້າຕ້ອງຈັບລະດັບຂ້າງໃນ. ເອົາຕາມວິຊາການ. ໂດຍ ຄືຊິງາມຢູ່ດອກ ມັນຫ້ອງໃຫຍ່ ຂ້ອຍວ່ານະ. ເຮັດແລ້ວມັນຫ້ອງໃຫຍ່ ໃຫຍ່ແລ້ວເຮົາເອົາຕຽງເຂົ້າມານອນກໍໄດ້ນະ. ໂດຍ ເພາະວ່າລາວລຸກຍາກເດ້ ເພິ່ນຖາວອນນະ. ລາວລຸກຍາກ ລາວລຸກຈາກຕຽງ ລາວອາດຊິງ່າຍກໍໄດ້ຫັ້ນນະ ທາງເພິ່ນເວົ້ານະ. ໂດຍ. ແທກມາແລງກໍໃຫ້ເຂົາເຈົ້າຕັດ ເຂົາເລີກວຽກ ຈະນັ້ນເຂົາຕັດຊະ. ເຂົາເຈົ້າຍັງຖາງປ່າຍັງບໍ່ແລ້ວຢູ່. ເຂົາໄອ້ນາຍບໍ່? ເອີ ຢູ່ປ່ານັ້ນແຫຼະ. ເພິ່ນທາງເອົາຮັບຈ້າງບໍ່? ແມ່ນ. ຄືວ່າຈັກຄົນ ເງິນ 3 ລ້ານ ຈັກຄົນບໍ່ຮູ້. ເອີ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງຢູ່ຝັ່ງລາວຝັ່ງໄທ ແລ້ວກໍທາງຕ່າງປະເທດນຳ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ບ່າວລີກໍມາເຮືອນແມ່ເຖົ້າວອນ ຫຼືວ່າປ້າວອນ ພີ່ນ້ອງເນາະ. ຄືເກົ່າຄືເດີມພີ່ນ້ອງເນາະ ມາຕັ້ງແຕ່ຕອນ ເບິ່ງເດີ ບ່າວລີຊິເບິ່ງໂມງກ່ອນ 10 ໂມງແລ້ວພີ່ນ້ອງເນາະ. ໂມງ ໄດ້ໂມງງາມແຂນບໍ່ປະເນາະ ແລ້ວກໍເສື້ອງາມພ້ອມ ເສື້ອງາມນີ້ຈາກແມ່ລິນ ເສື້ອງາມນີ້ ໂມງງາມນີ້ເອື້ອຍຈູລີຊື້ໃຫ້ ໂມງງາມນີ້ພີ່ນ້ອງ. ສ່ວນສ້ອຍພະນີ້ບ່າວລີຊື້ເອງ ປູຊາສຸດ ເກຈິພາກໃຕ້ ພີ່ນ້ອງ ຂອງລາວເນາະ. ເອົາ ພີ່ນ້ອງເອີຍ ມາມື້ນີ້ກໍເຄື່ອງຂອງເພິ່ນກໍມາສົ່ງແລ້ວເນາະ ພີ່ນ້ອງເນາະ. ຈັ່ງໃດກໍໄດ້ ໄດ້ຄົບແລ້ວ ໄດ້ປ່ອງຢອກປ່ອງຢ້ຽມ ໄດ້ເຄື່ອງຄົບ ໄດ້ໄມ້ ໄດ້ເຊີເລາະເຊີເລ່. ພີ່ນ້ອງເນາະ ກໍຄືເປັນເອື້ອຍຈູລີລະ ເພິ່ນເຮັດຫ້ອງໃຫ້ປ້າວອນ ເພິ່ນກໍຊິເລີ່ມເຮັດໃນມື້ນີ້ລະພີ່ນ້ອງ ຊິເລີ່ມເຮັດເລີຍມື້ນີ້ນະ. ແນວໃດກໍຊິເລີ່ມເຮັດໂລດເນາະ. ລະພໍ່ລຸງເພິ່ນວ່າຢ້ານນ້ຳເຂົ້າ ບ່າວລີວ່າບໍ່ຢ້ານກໍຢ່າ ເພາະວ່າເຮົາຊິ ບັດເຮົາໄດ້ດິນບລັອກມາ ເຮົາຊິໄປກໍ່ທາງໃນນະກ້ອນໜຶ່ງ ກໍ່ຕັນນ້ຳໄວ້ເລີຍ ເພາະວ່າແນວໃດກໍຢ້ານມັນພາ ເພາະວ່າທາງນັ້ນມັນເປັນໜ້າດິນ ທາງນັ້ນນະໜ້າດິນມັນສູງກວ່າເນາະ. ມັນມີວິທີຢູ່ພີ່ນ້ອງ ແຕ່ວ່າເຮົາຕ້ອງເຮັດທາງນັ້ນ ເພາະວ່າທາງນີ້ນະມັນເປັນເຮືອນຄົວເດ້ ມັນເປັນເຮືອນຄົວອອກມານີ້ ມັນກໍເລີຍເຮົາຕ້ອງໄດ້ເຮັດທາງນັ້ນ ມັນກໍໂອເຄຢູ່ພີ່ນ້ອງເນາະ. ເອົາ ໄປເບິ່ງນຳກັນພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນເອື້ອຍຈູລີເດີ ທີ່ໃຫ້ບ່າວລີເປັນສະພານບຸນໃຫ້ໃນຄັ້ງນີ້. ເອົາ ແລ້ວກໍມີເງິນມາໃຫ້ພໍ່ລຸງພ້ອມ ຄ່າອັນນັ້ນພີ່ນ້ອງເນາະ ຄ່າສຳມະໂນ ລ້ານໜຶ່ງພີ່ນ້ອງ ລືມຈົກເອົາອີກ ລ້ານໜຶ່ງກໍລ້ານໜຶ່ງກ່ອນຊະພີ່ນ້ອງເອີຍເນາະ. ໄປ ບ່າວລີແກວ່ງກ້ອງແຮງໂພດເພິ່ນວ່າ. ເດ້ ໜ້າຕ່າງປະຕູເອົາມາເບິດແຫຼະ ປະຕູກໍມີແຕ່ອັນນັ້ນ ປະຕູນີ້ມັນຖືກນ້ຳເດ້ ນີ້ຖືກນ້ຳເດ້ ບໍ່ເຫັນໄດ້ມັນດອກ ມັນຖືກນ້ຳລະ ມັນຊື້ນນະ ຕາກໄວ້ກ່ອນ. ມັນເຫຼືອໃບດຽວໃນຮ້ານເຂົາເຈົ້ານະ ມັນໜ້າ 70 ໂຕນີ້ນະ ມັນໜ້າ 70 ເພາະວ່າໜ້າ 80 ນະ ມັນຊິໃຫຍ່ໂພດລະ ເອົາ 70 ພໍດີ ພໍດີ ບ່າວລີກໍໃສ່ 70 ຄືກັນ. ຄວາມສູງກໍ 180 ເຮົາກົບອອກຂ້າງລະ 3 ເຊັນ ກໍເຫຼືອ 174 170 ເນາະ. ໂຕນີ້ ອັນນັ້ນເດ້ລຸງ ເຫັນບໍ່ ອັນເຄື່ອງພວກບານພັບອີ່ຫຍັງນະ ເຫັນເບິດເນາະ ຕະປູກໍເຫັນເນາະ. ໂອເຄ ຊັ້ນຄົບຊັ້ນ ໄມ້ນີ້ຫົກຕັບ ພໍແລ້ວຫົກນີ້ ຂ້ອຍວ່າໂອເຄ 13 ໄມ້ຂີ້ແປດ ເອີ 13 ເນາະ ຄົບ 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 ຂ້ອຍວ່າມັນພໍດີແລ້ວ 13 ກໍໄດ້. ນີ້ທາງພໍ່ບ້ານເພິ່ນກໍຕຽມໃຫ້ແລ້ວ ເຮັດໃຫ້ຮຽບຮ້ອຍ ຊິເດີນທາງເມືອທາງນັ້ນ ມື້ໃດລະ? ກໍວັນຈັນພຸ້ນແຫຼະ ມັນຖືກວັນພັກເຂົາເລີຍ. ເອີ ດີບໍ່ດີເຈົ້າຕີຫ້ອງແລ້ວກ່ອນກໍມີເດ້ເນາະ ມັນບໍ່ໄດ້ຍາກເດ້ເຮັດຫ້ອງ. ທາງນີ້ເຂົາເຮັດໃຫ້ແລ້ວ. ເອີ ເຂົາຮັບ ໃຊ່ລະ ມີແຕ່ໄປແຈ້ງທາງນັ້ນ. ເອີ ນີ້ນະໃບສະເໜີບໍ່ນີ້? ເອີ ເອີ ເພິ່ນເຊັນໃຫ້ແລ້ວໄດ໋ພີ່ນ້ອງເອີຍເນາະ. ຂ້ອຍກໍສຸກຄືກັນເດ້ເຈົ້ານາຍ ເຈົ້ານາຍ ເບິ່ງແດ່ເດີ ຂ້ອຍກໍສຸກຄືກັນ. ລົງກ່ອນ ເພິ່ນມານັ່ງພີ້ ມານັ່ງພີ້ ມານັ່ງພີ້. ໄປນາລຸງວີ ມາລົບກວນເພິ່ນໄປແມ່. ມານັ່ງພີ້ ບັດຮອດ ບັດຈັ່ງຮອດຄິວເຈົ້າດອກ ລຸງວີ. ຈະຮອດຄິວເຈົ້າດອກ ນັ່ງພີ້. ໄປນັ່ງກິນແຖວພຸ້ນ ໄປນັ່ງກິນແຖວປາຍຫຍ້າພຸ້ນໄປ. ທຸກກໍບໍ່ຍາກດອກ ມານີ້ ເອົາໃສ່ດອກ. ບໍ່ເບິ່ງນະບໍ່ເຊົ້ານີ້ເນາະ. ດຽວຊິເບິ່ງເຈົ້າດອກ. ເຮັດຫົວອາງແລ້ວເດ້ອາຕໍ່. ໂອເຄ ຊິເບິ່ງເຈົ້າດອກ. ໃບຮ້ອງຂໍ ຫຼືວ່າໃບຮັບເອົາເນາະນີ້ເນາະ ແຕ່ວ່າສະແດງຄວາມຈິງໃຈວ່າຊັ້ນຊະ. ໂດຍ. ນະ ໄວ້ກ່ອນເນາະ. ໂດຍ. ຮັກສາໄວ້ເດ້ ໄວ້ນຳອູ້ບັກຫຼ້ານ້ອຍນີ້ນະ. ທີ່ນີ້ດິ ລາວກໍເລີ່ມເຮັດແລ້ວພີ່ນ້ອງເອີຍ. ຕົວນີ້ນະ ຈະຕີອອກມາຮອດພີ້ບໍ່ ມັນຊື່ກັນບໍ່? ໂດຍ. ຮະ? ໂອ້ຍ ໄປຊິເຖີ ຈັບອັນນີ້ ມຶງຊິວ່າ ມຶງຊິວ່າ ບັດຕົວນັ້ນນະ ເຮົາຕີອອກແຮງບໍ່ໄດ້ແລ້ວ ມັນຂົນຄາໃສ່ເນາະ. ແມ່ນ ຕົວນີ້ເສົາຄົດເດ້. ເອົາ ຢ່າງຕີນມັນໄດ້ ແຕ່ວ່າມັນໄມ້ເຊື້ອລາເຮົາເຖິງ ໄມ້ເຊື້ອລາເຮົາ ເຮົາເສົາເດີ ເດີ ເສົາກໍສຸກຄືກັນ. ເສົາກໍສຸກ ຈັບດຶງໃສ່ທາງນັ້ນທາງນີ້. ຄືມານີ້ ມານີ້ ຕົວນັ້ນມັນພຽງເລີຍ ແຕ່ມັນຈັ່ງກ້ຽງແດ່ ຈັ່ງກວ້າງ ກວ້າງອີ່ຫຼີເດ້ນີ້. ມັນຈະທັນໄປຊິ ມັນໄດ້ເສົາອະນະ ຊິລະ. ໂອເຄ ໂອເຄ ໄດ້ຢູ່. ມີແຕ່ວ່າຕອກຊຳວັນຈັນ ໂອ້ຍ ຊຳວັນຈັນກໍແລ້ວແລ້ວ ບໍ່ແລ້ວກໍຍັງແຕ່ໜ້ອຍແຫຼະເນາະ. ເດ້ ລາວເລີ່ມເຮັດແລ້ວເດ້ພີ່ນ້ອງ ມາແລ້ວ ເພິ່ນອີ່ຕົນເຈົ້າອຸ້ມປ້າວອນ ເພິ່ນເວົ້ານະ. ໂດຍ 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 ໂດຍ. ໂອ້ ງາມຢູ່ໃດ໋. ເອື້ອຍເພິ່ນວ່າຢ້ານເນາະ ເອີ ສຸກຄືກັນນະຫຳ ສຸກຄືກັນບໍ່? ໂດຍ ສຸກຄືກັນເລີຍຜູ້ສາວນີ້ ບໍ່ເບິ່ງນະບໍ່. ເຈົ້າກໍທຸກຄືກັນບໍ່ພໍ່ເຖົ້າ? ໂດຍ ທຸກ ຄືໄດ້ໂທລະສັບໃໝ່ແທ້. ໂອ້ຍ ອັນທາງຍາຄູຊື້ໃຫ້. ເຈົ້າເປັນອັນນັ້ນບໍ່? ເຈົ້າເປັນສັງກະລີວັດບໍ່? ໂອ້ຍ ບໍ່ມີບ່ອນຢູ່ ເຖົ້າແກ່ແນວໂຮມບໍ່? ບໍ່ມີບ່ອນຢູ່ບ່ອນກິນ ແລ້ວເພິ່ງພາໃຊ້ວັດ ແມ່ນບໍ່? ບໍ່ໄດ້ ໂດຍ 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 ຜູ້ໄປກິນນຳອ້າຍຕໍ່ພຸ້ນ ລາວໜຶ້ງເຂົ້າຖ້າລະ. ໂອ້ ຊົງຊິງາມຢູ່ດອກລຸງເອີຍ. ເຮັດຫາວິທີ. ຈະຕັ້ງໄວ້ຫຍັງຕົວນີ້? ຕັ້ງນີ້ເດ້ ຈະຕັ້ງບໍ່ນີ້ ຕັ້ງບໍ່ນີ້ ຕັ້ງຕົວດຶງພຽງມັນຊິຖືກໃສ ບໍ່ຖືກກໍວ່າເບື້ອງນີ້ມັນ ຄັນວ່າແອມເບື້ອງນີ້ມັນກໍຊິເຫັນເບື້ອງນີ້ ກໍວ່າຊິຕັ້ງຕາມຕົງນີ້. ຕັ້ງຕາມຕົງນີ້. ແມ່ນ ຈ້ຳນີ້. ຕັ້ງໄວ້ນີ້ແຫຼະ. ໄປ ກໍວ່າມັນບໍ່ຖືກເດ້. ອ້າຍນີ້ເຮີ້ຍ. ເຈົ້າເຈາະລົງນັ້ນລະ ມັນນັ້ນເນາະ ມັນຄັກເນາະ ເຈາະລົງລະເນາະ ເຈາະລົງໂລດ ບັດເຮົາວ່າມີປູນ ເຮົາຈັ່ງອັດກໍໄດ້. ພະເຈົ້າກໍສຸກຄືກັນ. ໂດຍ ໂດຍ ພຸ້ນໄປຖ້າຢູ່ນຳອ້າຍຕໍ່ແລ້ວ ຂ້ອຍຊິໄປເບິ່ງເຈົ້າດອກ. ເຈົ້າໃຊ້ຈັກເຊັນນີ້ໄມ້ນີ້? ຈັ່ງວ່າ ໃຊ້ 4 ເຊັນກໍພໍແຫຼະ. ສີ່ເອົາບໍ່? ຫ້າກໍຍາວ ບໍ່ຫ່າງປານໃດແຫຼະ 4 ເຊັນ. ບໍ່ຫ່າງດອກ 4 ເຊັນນະ ເພາະວ່າມັນມີແຕ່ 3 ແມັດປາຍນີ້ເດ້. ທາງນີ້ນະ ເຈົ້າຊິຕີຂີ້ກັນກໍຕີຂີ້ຈັກໜ້ອຍຊະເນາະ. ຕີແບບວ່າເຮົາເຫຼື້ອມກັນນະ. ຮະ? ເບິ່ງນີ້ ເຫຼື້ອມໜ້ອຍໜຶ່ງ. ເຫຼື້ອມບໍ່? ເບິ່ງນີ້ເຫຼື້ອມບໍ່? ຄືຊິຕີຄີບເອົາໄປລຽນໄປຊີ້ເລີຍບໍ່? ບໍ່ ເຫຼື້ອມໜ້ອຍໜຶ່ງ ເອົາຈັກໜ້ອຍນະ ເຄິ່ງເຊັນກໍໄດ້ ໄຄກວ່າເຮົາບໍ່ເຫຼື້ອມໄດ໋ ເພາະວ່າເຮົາຍັງຢາກໃຫ້ມັນພໍດີເດ້. ຄັນເຮົາບໍ່ເຫຼື້ອມຈັກດີ້ກໍແມ່ນຢູ່ດອກ ຄັນບໍ່ເຫຼື້ອມຈັກດີ້ນີ້ 180 ນີ້ ມັນຊິເບິດຢູ່ເທົ່າໃດ? ມັນຊິເຫຼືອແຜ່ນໜຶ່ງ ມັນຊິເຫຼືອແຜ່ນໜຶ່ງແຕ່ລະດ້ານ ແລ້ວເຮົາຊິໄວ້ໃຊ້ທາງນັ້ນ ເພາະວ່າເຮົາສັ່ງມາແຕ່ຫົກອັນເນາະ ຫົກຕັບເນາະ ເຮົາກະວ່າມັນຊິພໍຢູ່ເດ້ນະ ໂຕນັ້ນມັນກໍຍັງແຜ່ນໜຶ່ງເນາະ ໂຕນັ້ນນະມັນສັ່ງສີດຽວກັນລະ ມັນເຮັດໃຫ້ເຮົາໃຊ້ໄດ້ໂຕນັ້ນນະ. ຊິໄດ້ຢູ່ ພໍຢູ່ນະຂ້ອຍວ່າ ແມັດ 80 ກໍໄດ້ແຜ່ນລະ 20 ເນາະ. ສີ່ ແຕ່ລະອັນນະມັນເຫຼືອ ມັນຕັດ ມັນເຫຼືອຢູ່ ເອົາໄປຕັດໃສ່ທາງນັ້ນເນາະ. ແມ່ນ ຕັດທາງນີ້ ທາງນີ້ມັນບໍ່ອັນນັ້ນປານໃດ. ໄດ້ຫ້ອງ ໂຕນີ້ກໍໄດ້ຫ້ອງ ອັນນີ້ກໍໄດ້ຫ້ອງ ໂຕນີ້ກໍໄດ້ຫ້ອງ. ຫ້ອງໄປໃດ? ຫ້ອງອັນນີ້ບໍ່? ຫ້ອງບ່ອນ ນີ້ບໍ່? ເອີ ຫ້ອງໂລດ. ມັນບໍ່ຫ້ອງມັນກໍບໍ່ໄດ້ເດ້. ບາດນີ້ແຜ່ນນັ້ນມັນໄປຕາມສາກເນາະ ມັນເຈີດໄປຊີ້ກໍບໍ່ໄດ້ ເຈົ້າຄົມມັນກໍຫັກ. ແມ່ນແລ້ວ ມັນໄປຕາມສາກເລີຍ ເຈົ້າຕ້ອງຈັບລະດັບຂ້າງໃນ. ເອົາຕາມວິຊາການ ໂດຍ ຄືຊິງາມຢູ່ດອກ ມັນຫ້ອງໃຫຍ່ຂ້ອຍວ່ານະ ເຮັດແລ້ວມັນຫ້ອງໃຫຍ່ ໃຫຍ່ແລ້ວເຮົາເອົາຕຽງເຂົ້າມານອນກໍໄດ້ນະ ໂດຍ ເພາະວ່າລາວລຸກຍາກເດ້ ເພິ່ນຖາວອນນະ ລາວລຸກຍາກ ລາວລຸກຈາກຕຽງລາວອາດຊິງ່າຍກໍໄດ້ຫັ້ນນະ ທາງເພິ່ນເວົ້ານະ. ໂດຍ. ແທກມື້ແລງກໍໃຫ້ເຂົາເຈົ້າຕັດ ເຂົາເລີກວຽກ ຈະນັ້ນເຂົາຕັດໃສ່ ເຂົາເຈົ້າຍັງຖາງປ່າຍັງບໍ່ແລ້ວຢູ່. ເຂົາໄອ້ນາຍບໍ່? ເອີ ຢູ່ປ່ານັ້ນແຫຼະ. ເພິ່ນຫາງເອົາຮັບຈ້າງບໍ່? ແມ່ນ ຄືວ່າຈັກຄົນ ເງິນ 3 ລ້ານ ຈັກຄົນ ບໍ່ຮູ້. ເອີ ໂອ້ ມີແຕ່ຜູ້ດຽວບໍ່ມາມື້ນີ້? ຂ້ອຍມາຜູ້ດຽວ ຂ້ອຍຂີ່ລົດຈັກມາ. ໄດ້ບໍ່? ໄດ້ບໍ່? ເອີ ເຈົ້ານັ້ນລະດິງເບິ່ງບໍ່? ໂດຍ. ເອົາອັນນີ້ເປັນແບບພີ່ນ້ອງ ເພາະວ່າເຮົາຢາກໄດ້ເສົາທາງໃນ. ເວລາແອນເຂົ້າກັບຕົວນີ້. ເອີ ຢາກໃຫ້ມັນເຂົ້າກັບຕົວນັ້ນລະ. ຢ່າງຫົວ ຢ່າງໜ້ອຍກໍ ເພາະວ່າບໍ່ຢາກໃຫ້ມັນນັ້ນເດ້ເນາະ ບໍ່ຢາກໃຫ້ມັນໄຫຼລົງມາແລ້ວມັນຊິຍ້ອຍໃສ່ຫ້ອງເດ້. ໂດຍ ຕົວນີ້ກໍຍັງຊິໄດ້ສັບ. ເອີ ສັບອອກໂລດ ຄ່ອຍເລື່ອຍອອກເອົາ. ແມ່ນ ເນາະ ຄ່ອຍເຮັດໄປ. ຕົວນີ້ກໍເລື່ອຍອອກ. ພັນເອົາລົງແລ້ວນີ້ ພັນເອົາໂລດ ເພາະວ່າມັນຢູ່ໃນຢູ່. ໂດຍ ໂດຍ ແມ່ນເລີຍ ເພາະວ່າມັນໄດ້ຊ່ຳນີ້ອອກ. ງາມຢູ່ດອກ ແບບວ່າຄັນຢ້ານ ຄັນເຮົາຢ້ານອັນນັ້ນນະ ເວລາເຮົາແລ້ວເຮົາຈັ່ງກໍ່ໃສ່ ກໍ່ທາງໃນກໍໄດ້ ເຮົາກໍ່ຕາມນ້ຳອະ. ໂດຍ ເຮົາກໍ່ອັນນັ້ນໂລດ ກໍ່ທາງໃນ ມັນມີແຕ່ສອງດ້ານນີ້ຊິດອກ ຢ້ານນ້ຳມັນຝົນແຮງແລ້ວມັນຊິໄຫຼແຮງຫັ້ນນະ ແລ້ວໃຫ້ມັນໄຫຼເຈີໄປທາງໃນ. ຍັງກຳລັງເລີ່ມຕົ້ນເດີພີ່ນ້ອງເນາະ ແລ້ວຈັ່ງເບິ່ງ ຄົງຊິງາມຢູ່ດອກ ແລ້ວຊິຊື້ສີມາທາປະຕູພ້ອມເດ້ນີ້. ບາດນີ້ນະ ຊິທາສີດຽວກັນໂລດກັບວົງກົບ ອັນນີ້ນີ້ມັນຄັກແລ້ວເດ້ ມັນຊຸ່ມເດ້ນີ້ ມັນເຫຼືອບານດຽວເທົ່ານີ້ໃນຮ້ານນະ 70 ເຊັນນະ ມີແຕ່ 80 80. ອັນນັ້ນຍັງວ່າມັນ 50 ຄູນ 100 ອັນນີ້ 180 ຄູນ 70 ໃຫຍ່ ຫ້ອງ. ຫ້ອງໃຫຍ່ອີ່ຫຼີ. ເບິ່ງຂຶ້ນໄປເບິ່ງປ້າວອນກ່ອນ. ສະບາຍດີ. ໄດ້ແມ່ຖາວອນ. ເອີ ຢູ່ນີ້ນີ້ ຊິໄດ້ຫ້ອງໃໝ່ແລ້ວເດ້ບາດນີ້. ໂດຍ ດີໃຈແລ້ວ ຂະນ້ອຍດີໃຈແລ້ວຫົວໜ້າເອີຍ. ດີໃຈແລ້ວ ດີໃຈ ໄດ້ຫ້ອງ ໄດ້ຫ້ອງນອນຢູ່ຕາລາງແລ້ວ ລຸກໄປລຸກມາສະບາຍ. ເຮົາຄານໄປ ຄານໄປ ເຮົາວ່າເພິ່ນບໍ່ຢູ່ກະ. ເອີ ເພິ່ນຊິມາຢາມເຈົ້າໃດ ເພິ່ນເວົ້າ. ໂອ້ຍ ສາທຸ ເພິ່ນຊິມາຢາມເຈົ້າ. ຂະນ້ອຍດີໃຈ. ດີໃຈຫຍັງລະ? ເພິ່ນຍັງຄິດຮອດຄິດເຖິງ ຂະນ້ອຍກໍຄິດຮອດເພິ່ນຄືກັນ. ດີໃຈເພິ່ນຊິມາຢາມນີ້ບໍ່? ດີໃຈເພິ່ນຊິມາຢາມ ສາທຸ ໃຫ້ເພິ່ນມາຢາມຂະນ້ອຍນີ້ເດີ. ເພິ່ນວ່າເພິ່ນຊິມາຢາມຢູ່ ເພິ່ນວ່າ ບຸນຮອດຍອດສ່ຽວແລ້ວບັດນີ້ ພຸ້ນ ເດືອນ 3 ເດືອນ 4 ເພິ່ນຊິມາ ເພິ່ນເວົ້ານະ. ໂດຍ ຈັກເພິ່ນຊິມາຮອດຍາມໃດແລ້ວ ເພາະວ່າເພິ່ນກໍໄປຫຼາຍທ່ຽວຫຼາຍໝ່ອງເດ້. ເພິ່ນຊ່ອຍຫຼາຍໝ່ອງເດ້ແມ່ປ້າ. ໂດຍ ໂດຍ ດີໃຈໂລດ ວ່າເພິ່ນມາ ບໍ່ໄດ້ຫຍັງໃຫ້ເພິ່ນກໍຢ່າ ເພິ່ນບໍ່ໄດ້ຫຍັງໃຫ້ຂະນ້ອຍກໍຕາມ ແຕ່ວ່າໄດ້ເຫັນໜ້າເຫັນຕາກັນ ຂະນ້ອຍກໍດີໃຈ. ບໍ່ມີໃຜດອກຊິເປັນຫ່ວງເປັນໃຍເຮົາ ກະດັກກະດໍ ນອກຈາກເພິ່ນເນາະ ກັບໃຈບຸນ ຄືຫົວໜ້ານີ້ ສາທຸ ແຕ່ວ່າບຸນຂະນ້ອຍຮອດແລ້ວ ສາທຸ ໃຫ້ເພິ່ນຢູ່ດີມີແຮງ ເພິ່ນມາຮອດຈອດເຖິງ. ເຈົ້າດີໃຈບໍ່ນີ້? ດີໃຈ. ດີໃຈນຳ ດີໃຈນຳປ້າ. ໂດຍ. ມື້ວັນຈັນເດີນທາງເນາະ. ໂດຍ. ໄປໂຍກຍ້າຍ ຂະນ້ອຍກໍຂຽວຢູ່ ກໍສົມຄວນຢູ່ ພໍ່ບ້ານກໍເອົາໃຈເຮົາຢູ່ ມື້ເຊົ້ານີ້ເພິ່ນກໍມາສົ່ງໃຫ້ ຂ້ອຍວ່າ ຈັ່ງໃດກໍພໍ່ບ້ານເຫຼື້ອມຫັ້ນແລ້ວ ມາສົ່ງມາຍື່ນໃຫ້ເອື້ອຍນີ້ ໄປລຸກບໍ່ໄດ້ ໄປບໍ່ເປັນ ລຸກໄດ້ແຕ່ໃນກາງເຮືອນ. ອາໄສເພິ່ນເນາະ. ອາໄສໃຫ້ເພິ່ນວ່າ ຈັ່ງໃດກໍດີ ຂໍເພິ່ງຂໍອີງໃຫ້ເປັນຫຼັກແມ່ແກ່ນໃຫ້ ເພິ່ນກໍ ເອີ ໄດ້ ໄດ້ເອື້ອຍວ່າ. ຂ້ອຍຊິເອົາເງິນໄວ້ໃຫ້ເຈົ້າເດີນຖອກເດີນທາງ. ໂດຍ. ເພາະວ່າເງິນນະມັນ 3 ລ້ານແມ່ນບໍ່? ໂດຍ. ເງິນນະຂ້ອຍຊິເອົາໃຫ້ລ້ານໜຶ່ງກ່ອນເດີ. ໂດຍ. ເດີແມ່ປ້າ. ໂດຍ. ເພາະວ່າບໍ່ໄດ້ແມ່ນດອກວ່າຢ້ານຖ້າເຈົ້າໃຊ້ເບິດອີ່ຫຍັງນະ ຂ້ອຍລືມຈົກເອົາເງິນອີກ ວ່າຊິໃຫ້ລ້ານຫ້າທີແລກ ຊັ້ນລະມື້ໃໝ່ຈຶ່ງເອົາອີກ. ໂດຍ ບໍ່ເປັນຫຍັງ ໄວ້ນຳເຈົ້າ ສ່ຳໄວ້ນຳຂະນ້ອຍເອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄວ້ຕື່ມນ້ຳມັນ ຕົວນີ້. ໂດຍ. ມີ 11 ໃບ ໄວ້ຕື່ມນ້ຳມັນແລ້ວ ມື້ໃໝ່ຈັ່ງເອົາອີກ. ໂດຍ. ເພາະວ່າມື້ນີ້ບໍ່ມີເງິນຫຼາຍກໍຜີໄລ່ເດ້ ເພິ່ນເວົ້າ ບໍ່ມີເງິນຕິດຖົງຈັກກີບ ຜີຊິໄລ່ ຈົ່ງໄວ້ແສນໜຶ່ງໄວ້ຕິດຖົງ. ໂດຍ. ບໍ່ໄດ້ວ່າໃດ ຂະນ້ອຍສາທຸ ເງິນກໍເງິນເອື້ອຍຈູລີແລ້ວ ຫາກແຕ່ວ່າເອົາໄວ້ນຳຫົວໜ້າກໍສ່ຳໄວ້ນຳຂະນ້ອຍ ບໍ່ມີແລ້ວຈັ່ງວ່າ ເອີ ເງິນຂະນ້ອຍບໍ່ພໍເດີ ແລ້ວສະເໜີເອົາມາໃຄແດ່. ຄຳຢູ່ນຳຂະນ້ອຍເອງນີ້ມັນບໍ່ຖືກກັນ ຢາກກິນ ເຂົາມາຂາຍຫຍັງເພິ່ນຢາກຊື້ ຊື້ ບໍ່ແມ່ນຊື້ໜ້ອຍໃດ໋. ແມ່ນບໍ່? ເພິ່ນຊື້ເຕັມໃຈເພິ່ນໂລດ. ສະຫຼຸບແລ້ວຊິເອົາບໍ່ເງິນນີ້ ໃຊ້ໃຫ້ຫຼືບໍ່ນັ້ນນະ? ໄດ້ ນີ້ຊິເອົາບໍ່ເງິນລ້ານໜຶ່ງນີ້? ເອົາ ຊິເປັນພຽງ ເອີ ເຈົ້າຫັ້ນນະ. ໂດຍ. ເອົາໄວ້ເດີນທາງ ເອົາໄວ້ໃຫ້ລາວເດີນທາງໄປ. ແມ່ນ. ເສຍຫັ້ນເສຍນີ້ ເສຍຫັ້ນເສຍນີ້ ແລ້ວມັນຍັງເຫຼືອ 2 ລ້ານບາດນີ້. ໂດຍ. ເຫຼືອ 2 ລ້ານແລ້ວ ດຽວມື້ກັບມາພຸ້ນແລ້ວຂ້ອຍຊິເອົາໃຫ້ໂຕນະເດີ. ບັດມື້ຂະນ້ອຍສະເໜີເອົາຊະກ່ອນ ຈັ່ງເອົາໃຫ້. ເອົາແບບນັ້ນເນາະ. ແບບນັ້ນ. ເອີ ໄດ້ຊັ້ນນະ. ຂະນ້ອຍເວົ້າປົກໂລດ ບໍ່ໃຫ້ເສຍມົກເສຍໃຈ. ບໍ່ແມ່ນວ່າຂະນ້ອຍລັງກຽດ. ສາມ ມື້ນີ້ຄັນສະເໜີເອົາລ້ານໜຶ່ງກ່ອນ ຂະນ້ອຍຍັງວ່າເອົາລ້ານໜຶ່ງກ່ອນ ພໍໄດ້ຕິດໄຖ່ຕິດຖົງ ເພາະວ່າຕີຫັ້ນຕີນີ້ ທັບຫັ້ນທັບນີ້ ພໍໄດ້ຈົກຫັ້ນ. ແມ່ນ ກໍເດີນທາງໄປເຊັ່ນນັ້ນເຊັ່ນນີ້ ຄືເຊັ່ນນີ້ກໍຕ້ອງໄດ້ໃຫ້ເງິນເພິ່ນ ໄດ້ໃຫ້ ຢືມເງິນຈົນອອດໃຫ້ ຢືມເງິນບໍ່ອອດ. ເອົ້າ ນີ້ນັບເບິ່ງເດີປ້າເດີ. ໂດຍ. ໄວ້ໃຫ້ພໍ່ລຸງເດີນທາງຈັ່ງຊັ້ນຊິຄ່າໃຊ້ຈ່າຍແຫຼະ ມັນກໍ ໂດຍ ນັ້ນນະ. ນັບເບິ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂດຍ ເອື້ອຍຈູລີເພິ່ນເອົາໃຫ້ເຈົ້າເດີ ໃຫ້ເຈົ້າໄວ້ເດີນທາງເຮັດສຳມະໂນນີ້ລະ. ຂ້ານ້ອຍໄດ້ຮັບເດີ ເງິນຫົວໜ້າໂອນີ້ ໄດ້ຮັບແລ້ວລ້ານໜຶ່ງ ຂ້ານ້ອຍເອົາກ່ອນລ້ານໜຶ່ງ ກະຫັ້ນຂ້ານ້ອຍປະນຳເພິ່ນ ເພິ່ນກໍຢາກໃຫ້ໝົດ ແຕ່ວ່າຂ້ານ້ອຍບໍ່ເອົາໝົດ ໃຫ້ເພິ່ນເອົາມ້ຽນໃຫ້ຂ້ານ້ອຍ ຢ້ານຂ້ານ້ອຍຈ່າຍໝົດ ອັນນີ້ຊິເອົາໄປແລ່ນວຽກສຳມະໂນ. ຂໍຂອບບຸນຂອບຄຸນເຈ້ຈູລີ ທີ່ມີພະຄຸນຕໍ່ຜູ້ນ້ອຍຂ້ານ້ອຍ ສາທຸ ຂໍໃຫ້ສຸກກາຍສະບາຍໃຈເດີເຈ້ເດີ ກິນບໍ່ໃຫ້ບົກ ຈົກບໍ່ໃຫ້ລົງເດີເຈ້ເດີ ເງິນຄຳໃຫ້ໄຫຼເຂົ້າຖົງເຂົ້າໄຖເດີ ສາທຸ. ໂດຍ ໂດຍ ປ້າອອດໄປໃສ ປ້າອອດນະ? ປ້າອອດເມືອ ເມືອເຮືອນແລ້ວບໍ່? ໂດຍ ເພິ່ນມາກິນເຂົ້າ. ຂ້ອຍຊິເມືອຖ່າຍເອົາປ້າອອດກ່ອນ. ໂດຍ ເປັນໃດເຮືອນຊານລາວແມ່ນດອກເບິດແລ້ວບໍ່? ຜ້າກະຈາດ ມັນຜ້າກະຈາດ ຄືມື້ນີ້ມັນຜ້າກະຈາດອ່ອນເນາະ. ມັນຢາກອ່ອນ ເພິ່ນກະຈົ່ມຢູ່. ມັນອັນນັ້ນໃດ ມັນຄູ່ມື້ ມັນບໍ່ຄືໄດ໋ລຸ້ນແຕ່ກີ້ ລຸ້ນແຕ່ກີ້ນີ້ເຂົາເອົາໄມ້ ລຸ້ນແຕ່ກີ້ນີ້ສອງສາມປີແລ້ວ. ມັນ ເຂົາເອົາໄມ້ແກ່ມາເຮັດແຕ່ກີ້. ແມ່ນ ດຽວນີ້ເຂົາເອົາໄມ້ອ່ອນມາເຮັດ. ມັນລະຕ່າງກັນຢູ່ຫັ້ນ. ເອົາ ມີແຕ່ເກັບໄວ້ອັນເດີນທາງຫັ້ນລະເດີ. ໂດຍ ດຽວມື້ອື່ນຂ້ອຍກໍຊິເຂົ້າມາຈອບ ຂ້ອຍຊິເຂົ້າມາຈອບມື້ລະເທື່ອ ຄັນຂ້ອຍບໍ່ໄດ້ໄປໄກຫັ້ນນະ ຄັນຂ້ອຍບໍ່ມີວຽກໄກ. ໂດຍ ຄັນຂ້ອຍມີວຽກໄກໆ ຂ້ອຍກໍຕ້ອງໄດ້ມື້ໜ້າຈັ່ງມາ. ອັນນີ້ຂ້ອຍມາເບິ່ງພໍ່ລຸງເຮັດອັນນີ້ກະງາມຢູ່. ວົງກົບນະໃຫ້ຕັ້ງທາງນີ້ລະ ເຈົ້າຈະຕັ້ງອຽງໄປທາງໃດກໍແລ້ວແຕ່ເຈົ້າ. ໂດຍ ເດີ ໂດຍ ເຈົ້າຕັ້ງອຽງໄປທາງໃດກໍແລ້ວແຕ່ເຈົ້າ ວົງກົບຫັ້ນນະ. ໂດຍ ເພາະວ່າເຮົາຢາກເຮັດໃຫ້ເຮັດດ້ານນັ້ນກ່ອນ ແລ້ວຈະມາຕັ້ງວົງກົບນີ້ ເຮົາເຮັດດ້ານນັ້ນ ເພາະວ່າເຮົາຢາກຮູ້ວ່າໂຕເສດມັນນະ ມັນເຫຼືອເທົ່າໃດ. ໂດຍ ເບິ່ງຊິລົງ ເຮົາຊິລົງໄປອະທິບາຍໃຫ້ເຂົ້າໃຈກັນ. ໃຫ້ສຸກກາຍສະບາຍໃຈເດີ ຂັບລົດຂັບລາກໍໃຫ້ໄປໄປມາໄດ້. ໂດຍ ໂດຍ ເອີ້ນສະເພາະໃສ່ແມ່ເດີ ໄປນຳເຂົານຳທາງ. ເຮົາຢາກອັນນັ້ນນະລຸງ ເວົ້າງ່າຍ ເຮົາຢາກໃຫ້ເຮັດທາງຂ້າງໄປນີ້ໃຫ້ມັນຮູ້ກ່ອນ ໃຫ້ມັນແລ້ວລະ ເພາະວ່າທາງດ້ານນີ້ເຮົາຈະຮູ້ວ່າຕັ້ງວົງກົບບ່ອນໃດ ຊິເອົາໂຕເສດນີ້ມາຕີໃສ່ໃຫ້ມັນພໍດີກັນຫັ້ນນະ. ເຮົາຢາກຕັ້ງໃສ່ ຕັ້ງໄປເປັນຊີ້ນະ ອະໄລ ແມ່ນ ນີ້ເອົາສຸດທ້າຍ ເພາະວ່າວົງກົບນີ້ເຮົາຈະຕັ້ງຢູ່ໃສກໍໄດ້ໃນນີ້ນະ ລະຕັ້ງໃຫ້ມັນພໍດີກັບແຜ່ນທີ່ມັນເສດນະ ເຮົາວ່າເນາະ. ເຮົາແທກເບິ່ງກ່ອນ ເຈົ້າເອົາມາວັດແລ້ວເຈົ້າກໍແທກເບິ່ງກ່ອນກັບໂຕນັ້ນ ເວລາເຈົ້າວັດ ເຈົ້າຈະມາຕັ້ງວົງກົບ ກໍໃຫ້ມັນພໍດີກັນແບບນີ້ເນາະ. ເອົາແບບນັ້ນໄດ໋ເຮົາວ່າ ເອົາຫາງສ່ຳພີເນາະ ແຕ່ລະລັອກເນາະ. ເອີ ປະຢັດໄມ້ ເອົາໄມ້ກໍຍັງ ມັນກໍແຂງຢູ່ໃດ໋ ເຮົາຊິບອກໃຫ້ ແຕ່ວ່າ ເອົາຫາງ ໄດ້ຢູ່ດອກ ມັນໂອເຄຢູ່ ມັນບໍ່ໄດ້ຫ່າງເກີນໄປ ແລ້ວກໍມັນບໍ່ໄດ້ອັນນັ້ນເກີນໄປ ຜູ້ໃດຊິບຸເນາະ. ໂດຍ ເພາະວ່າເຮົາຈະໃສ່ແຕ່ ເຮົາໃສ່ແຕ່ທັງຕັ້ງກັບຕີນມັນນີ້ແຫຼະວະ. ໂດຍ ເນາະ ໂອເຄຢູ່ລຸງເອີຍ. ມັນບາໜຶ່ງ ບາໜຶ່ງເນາະ. ແມ່ນ ນີ້ຕີຕົງນີ້ເອົາ ແມ່ນ ໄດ້ຢູ່ດອກ. ຕີຖີ່ກໍໄດ້ ຕີຖີ່ມັນບໍ່ ໄມ້ບໍ່ພໍແຮງຍາກນະ ເຂົາບໍ່ໄດ້ມາສົ່ງໃຫ້ເຈົ້າໃດ ອັນລະອັນນີ້ເນາະ. ໂຕສັ້ນນີ້ກໍຊິເອົາ ແມ່ນ ຊິໄວ້ໃສ່ທາງພວກນີ້ເດ້ ຊິໄວ້ຕອກ ມັນຕ້ອງໄດ້ຂວາງໃສ່ພ້ອມ ອັນນັ້ນເຮົາຕັ້ງວົງກົບເນາະ ຮະ ບໍລິຫານ ເພາະວ່າຄິດວ່າມັນພໍແລ້ວຫັ້ນນະ ເຮົາອັນນັ້ນມານີ້ນະ. ໂອເຄ ບາດນີ້ເຮົາປະໄວ້ນຳອັນນັ້ນແມ່ປ້າວອນເດີ ເງິນເດີ. ໂດຍ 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 ລ້ານໜຶ່ງນະ. ໂດຍ ໂດຍ ມີແຕ່ວ່າໃຫ້ເຈົ້າອັນບໍລິຫານໂລດໂຕນະ. ໂດຍ ໂດຍ ດຽວຂ້ອຍມື້ອື່ນຂ້ອຍກໍຊິເຂົ້າມາຈອບອີກຄືເກົ່າເນາະພີ່ນ້ອງ. ລາວກຳລັງເລີ່ມເຮັດ ແລ້ວເຮົາຊິຊື້ສີມາທາອີກເດ້ນີ້ພີ່ນ້ອງເອີຍເນາະ ສີປະຕູນີ້. ເອົ້າ ໂອເຄພີ່ນ້ອງ ສຳລັບຄລິບນີ້ບ່າວລິຊິຂໍໂຕລາໄປກ່ອນພີ່ນ້ອງເອີຍ. ຝາກກົດໄລກົດຕິດຕາມຄືເກົ່າຄືເດີມພີ່ນ້ອງເດີ ພີ່ນ້ອງເດີເນາະ. ສະບາຍດີ.